ກັບມາຮັບຊົມຂ່າວກັນຕື່ມ. ການນຳເມືອງສຸຂຸມາຮ່ວມກອງປະຊຸມໂຄງການສົ່ງເສີມຄວາມສຳພັນ ແລະ ແລກປ່ຽນຮ່ວມມືກັບອຳເພີບຸດທະລິກ ແລະ ອຳເພີຈະຫຼວດ ຈັງຫວັດອຸບົນລາຊະທານີ ລາຊະອານາຈັກໄທ. ວັນທີ 24 ຫາວັນທີ 25 ມີນາ 2026 ນີ້, ການນຳຂອງເມືອງສຸຂຸມາໄດ້ເດີນທາງເຂົ້າຮ່ວມກອງປະຊຸມໂຄງການສົ່ງເສີມຄວາມສຳພັນ ແລະ ການຮ່ວມມືທີ່ອຳເພີບຸດທະລິກ ແລະ ອຳເພີນາຈະຫຼວດ ຈັງຫວັດອຸບົນລາຊະທານີ ລາຊະອານາຈັກໄທ, ເຊິ່ງນຳໂດຍທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ, ພ້ອມດ້ວຍການນຳສາມເມືອງ ຄື ເມືອງສຸຂຸມາ, ເມືອງຈຳປາສັກ ແລະ ເມືອງມຸລະປະໂມກ, ຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ເມືອງເຂົ້າຮ່ວມ, ໂດຍການໃຫ້ກຽດຕ້ອນຮັບຂອງທ່ານ ອາມອນ ພົມສອນ ນາຍອຳເພີບຸດທະລິກ ພ້ອມຄະນະ. ໂອກາດດັ່ງກ່າວນີ້, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງສຸຂຸມາ ກໍໄດ້ມີຄຳເຫັນກ່າວສະແດງຄວາມດີໃຈເປັນພິເສດ ທີ່ໄດ້ຮັບການເຊື້ອເຊີນ ແລະ ຕ້ອນຮັບອັນອົບອຸ່ນຈາກທ່ານນາຍອຳເພີບຸດທະລິກ. ຕະຫຼອດໄລຍະຜ່ານມາ, ເມືອງສຸຂຸມາກັບອຳເພີບຸດທະລິກ ແມ່ນໄດ້ມີການປະສານຮ່ວມງານກັນໃນຫຼາຍດ້ານ, ໂດຍສະເພາະການຮ່ວມມືກ່ຽວກັບການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ, ຕົ້ນຕໍກໍແມ່ນການສະກັດກັ້ນ ແລະ ການແກ້ໄຂບັນຫາຢາເສບຕິດ, ການໄປມາຫາສູ່, ການຄ້າຂາຍ, ການທ່ອງທ່ຽວ ແລະ ການທຳມາຫາກິນຂອງພໍ່ແມ່ປະຊາຊົນທັງສອງເມືອງ ໄດ້ຮັບການພັດທະນາຮັກສາໄດ້ດີຕະຫຼອດມາ. ຍ້ອນການນຳ ແລະ ປະຊາຊົນທັງສອງເມືອງໄດ້ມີຄວາມພະຍາຍາມເປັນເຈົ້າການປະຕິບັດແນວທາງການຕ່າງປະເທດ, ກໍຄືເນື້ອໃນບົດບັນທຶກການຮ່ວມມືຢ່າງສະເໝີຕົ້ນສະເໝີປາຍ, ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ, ກໍຄືເປັນຄູ່ຮ່ວມມືຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງເມືອງໃຫ້ນັບມື້ນັບຂະຫຍາຍຕົວ ແລະ ມີຜົນສຳເລັດເປັນກ້າວໆ ບົນພື້ນຖານ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ. ຕໍ່ຈາກນັ້ນ, ຍັງໄດ້ຮ່ວມກັນຄົ້ນຄວ້າປຶກສາຫາລືກ່ຽວກັບບັນຫາທີ່ເກີດຂຶ້ນຕາມບໍລິເວນຊາຍແດນ, ເປັນຕົ້ນ ການຮ່ວມມືແກ້ໄຂບັນຫາຢາເສບຕິດ ແລະ ວຽກງານສາທາລະນະສຸກ ເພື່ອຮ່ວມກັນປັບປຸງແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ. ພ້ອມນີ້ກໍຍັງໄດ້ເຂົ້າຮ່ວມການແຂ່ງຂັນກິລາເປຕັງ ແລະ ກິລາບານເຕະຢ່າງມີບັນຍາກາດຄຶກຄື້ນມ່ວນຊື່ນ ແລະ ມິດຕະພາບທີ່ດີຕໍ່ກັນຕະຫຼອດໄປ. ນອກນີ້ຍັງໄດ້ໄປທັດສະນະທ່ຽວຊົມພູຫີນດ່າງ ອຳເພີບຸດທະລິກອີກດ້ວຍ.